ອນນີ້ເຮົາກະນັ່ງຢູ່ທີ່ຮ້ານກາເຟ ເບື້ອງຫຼັງຂອງໂຄງການກໍ່ສ້າງອາຄານ ຫຼືວ່າຕຶກລາຊະວົງພລາຊາ. ຢູ່ຈຸດເຂດນີ້ ເບື້ອງຫຼັງເຮົາກໍຈະເຫັນວ່າ ຊັ້ນທີ 1 ຫາຊັ້ນທີ 5 ເປັນຫ້າງສັບພະສິນຄ້າ ແມ່ນຍັງບໍ່ທັນແລ້ວສົມບູນ ຍັງຢູ່ໃນຂັ້ນຕອນກໍ່ສ້າງກັນຢູ່ເຈົ້າ. ນັບຈາກພື້ນດິນໄປ 1 ຫາ 5 ເນາະ. ໂອເຄ ສ່ວນວ່າຕົວຕຶກລາຊະວົງແທ້ແມ່ນສ້າງສຳເລັດເສັດສິ້ນເປັນທີ່ຮຽບຮ້ອຍ ແລ້ວກໍເປີດນຳໃຊ້ຢ່າງເປັນທາງການແລ້ວເນາະ. ຕຶກທີ່ວ່າສູງກວ່າໝູ່ ແຕ່ຮອງລົງມາອີກກໍເປັນປະເພດພວກອາພາດເມັນຫຍັງຕ່າງໆ ກໍຍັງຢູ່ໃນຂັ້ນຕອນການຕົບແຕ່ງພາຍໃນ ຍັງບໍ່ທັນສຳເລັດ. ນີ້ທີ່ເຫັນຢູ່ນີ້ແມ່ນເປັນໂຮງແຮມລາຊະວົງວານດາວິສຕາ ແລ້ວແລ້ວເນາະ ຕຶກນີ້. ສ່ວນວ່າໄອ້ຕຶກນີ້ ຕຶກໂຕລຸ່ມລົງມານີ້ ຖືວ່າເປັນຕຶກຄອນໂດ ແລ້ວກໍອາພາດເມັນ ເພາະວ່າມີສາມຕຶກເນາະ ຊ້ອນກັນເດ້. ນີ້ ຍັງຢູ່ໃນຂັ້ນຕອນການຕົບແຕ່ງທາງເບື້ອງ ທາງພາຍໃນວ່າຊັ້ນຊະ ຂ້າງໃນ. ສ່ວນວ່ານັບຕັ້ງແຕ່ 5 ລົງມາ ເຮົາເຫັນຢູ່ຈັ່ງຊີ້ ເຮົານັບ ໜຶ່ງ ສອງ ສາມ ສີ່ ຫ້າ ບໍ່ໄດ້ ເພາະວ່າເພິ່ນໃສ່ແກ້ວເນາະ ໃສ່ກະຈົກເຕັມເບິດເລີຍ. ເບິ່ງນີ້ກະສີສັນກະຄັກດີເນາະເຈົ້າທ່ານຜູ້ຊົມ ສະໄຕໂມເດີນດີ. ມີທັງໝົດນີ້ຫ້າຊັ້ນ ຍັງຢູ່ໃນຂັ້ນຕອນການກໍ່ສ້າງ ຫຼືວ່າຕົບແຕ່ງ ເປັນຕຶກ ເປັນຫ້າງສັບພະສິນຄ້າເດີເຈົ້າ ໂຕຫ້າຊັ້ນນີ້ນະ ກ່ຽວວຽນກັນເບິດເລີຍໄດ໋ ສາມຕຶກສາມອາຄານ. ສ່ວນວ່າຢູ່ເບື້ອງຊ້າຍມືຕຶກທີ່ເຮັດໃໝ່ນັ້ນ ເຮົາກໍບໍ່ຮູ້ວ່າມັນຕຶກຫຍັງ ມື້ໜ້າຊິໄປອັບເດດໃຫ້ເບິ່ງ ແຕ່ວ່າກໍໃກ້ຄືຊິແລ້ວແລ້ວເນາະ ໃກ້ຊິແລ້ວແລ້ວ. ເຮົາຊູມໃຫ້ເບິ່ງ ດຽວອັນແອດມິນຊິອອກໄປຊູມຢູ່ຂ້າງນອກໃຫ້ທ່ານຜູ້ຊົມໄດ້ເບິ່ງຕື່ມອີກ. ຕອນນີ້ນັ່ງຢູ່ໃນຮ້ານກາເຟ ເພາະວ່າຫຼາຍຄົນກໍຄົງຊິບໍ່ຮູ້ວ່າຍັງມີຕຶກຢູ່ໃນຈຸດບ່ອນນີ້ ຍັງຄົງກໍ່ສ້າງ ແລະກະຈະເປີດນຳໃຊ້ໃຫ້ເຮົາໄດ້ໄປໃຊ້ບໍລິການ. ນີ້ກໍຄືຫ້າງສັບພະສິນຄ້ານີ້ແຫຼະ ແນ່ນອນແລ້ວ ໃຫຍ່ອີ່ຫຼີແຫຼະ ກ່ຽວວຽນອ້ອມຮອບຂອງທາງລາຊະວົງພລາຊາເລີຍ. ທ່ານຜູ້ຊົມ ເຮົາຢູ່ຂ້າງນອກບາດນີ້ ບັນຍາກາດຈະພາທ່ານຜູ້ຊົມເບິ່ງ ຈະບໍ່ມີໃບໄມ້ບັງ ແຕ່ວ່າກໍຈະມີສາງ ໜ້າຈະເປັນສາງເຄື່ອງຫຼາຍກວ່າໂຕສີຟ້ານີ້ນະເນາະ ບັງ. ເຮົາກໍເຫັນວ່າມີສາມຕຶກ ສາມຕຶກສູງເນາະເຈົ້າທ່ານຜູ້ຊົມ. ຕຶກສູງກວ່າໝູ່ແມ່ນໂຮງແຮມນີ້ເນາະ ຕຶກໂຮງແຮມ. ສ່ວນວ່າໂຕຮອງລົງມານີ້ກໍເປັນຄອນໂດ ແລ້ວກໍອາພາດເມັນຫຍັງຕ່າງໆເນາະເຈົ້າ ມີສາມຕຶກ. ນີ້ ໂຕຊ້າຍມືນີ້ກໍຍັງຄົງກໍ່ສ້າງຢູ່ເນາະ. ນີ້ເຈົ້າ ໜຶ່ງ ສອງ ສາມ ສີ່ ຫ້າ ເບື້ອງນີ້ນີ້ໂອເຄແລ້ວເນາະ ເບື້ອງນີ້ນະ ແຕ່ວ່າຍັງບໍ່ທັນໄດ້ສົມບູນ ຍັງຢູ່ໃນຂັ້ນຕອນການຕົບແຕ່ງໃສ່ກະຈົກ. ສ່ວນວ່ານີ້ ຈຸດນີ້ຍັງບໍ່ທັນໄດ້ໃສ່ເລີຍ ມື້ນີ້ເພິ່ນໂຈະ ເພາະວ່າ ອັນນ່າ ພິທີໄວ້ອາໄລພົນເອກ ຄຳໄຕ ສີພັນດອນ ຢູ່ຫໍປະຊຸມແຫ່ງຊາດ ໃກ້ໆກັບນີ້ເລີຍລະເຈົ້າ ໃກ້ໆກັນ. ສະນັ້ນເພິ່ນບໍ່ໄດ້ເຮັດເດີ. ເອົາ ອັບເດດໃຫ້ເບິ່ງສຳລັບໂຄງການກໍ່ສ້າງຢູ່ຈຸດນີ້ດ້ວຍເຈົ້າ.